ອັນຍອງຮາເຊໂຍ ສະບາຍດີທຸກຄົນ. ມື້ນີ້ກໍມາພົບກັບໝໍອີກແລ້ວ. ມື້ນີ້ເນາະ ມີປະໂຫຍກທີ່ແບບວ່າໄປຕະຫຼາດມາຝາກທຸກຄົນເນາະ. ຈະມີຄຳໃດແດ່ ດຽວເຮົາໄປເບິ່ງນຳກັນເນາະ. ຄຳວ່າໄປຕະຫຼາດໃນພາສາເກົາຫຼີເວົ້າແນວໃດເນາະ? ກໍເວົ້າໄດ້ແບບນີ້ 시장에 가요. 시장에 가요 ກໍຄືໄປຕະຫຼາດເນາະ. ຖ້າເຮົາຢາກບອກວ່າຢາກໄປຕະຫຼາດ ເວົ້າແນວໃດເນາະ? ຢາກໄປຕະຫຼາດ ເຮົາກໍເວົ້າໄດ້ແບບນີ້ 시장에 가고 싶어요. 시장에 가고 싶어요 ກໍຄືຢາກໄປຕະຫຼາດນັ້ນເອງເນາະ. ແລ້ວຢາກໄປຕະຫຼາດແຕ່ບໍ່ຮູ້ທາງໄປ ໄປຕະຫຼາດແນວໃດ? ເຮົາກໍເວົ້າໄດ້ແບບນີ້ເນາະ 시장에 어떻게 가요? 시장에 어떻게 가요? ກໍຄືໄປຕະຫຼາດແນວໃດນັ້ນເອງເນາະ. ແລ້ວເຂົາເຈົ້າກໍຈະຕອບເຮົາແບບແນະນຳໃຫ້ເຮົາໄປເນາະ ກໍຈະມີແບບ 버스를 타고 가세요 ກໍຄືຂີ່ລົດເມໄປ. 버스를 타고 가세요 ກໍຄືຂີ່ລົດເມໄປ ຫຼືວ່າຈະເປັນແທັກຊີເນາະ ກໍຄືເອົາແທັກຊີມາໄວ້ທາງໜ້າ ກໍ 택시를 타고 가세요. 택시를 타고 가세요 ກໍຄືຂີ່ລົດແທັກຊີໄປກໍໄດ້ ຫຼືວ່າຈະເປັນແບບ 기차 ເນາະ ກໍຄືລົດໄຟນັ້ນເອງເນາະ ກໍຄືເວົ້າແບບນີ້ 기차를 타고 가세요. 기차를 타고 가세요 ເວົ້າແບບນີ້ເນາະ ເຮົາກໍສາມາດແບບຢາກໄປລົດຫຍັງກໍເລືອກໄດ້ເນາະ. ແລ້ວຖ້າເຮົາຢາກຮູ້ວ່າຕັ້ງແຕ່ໝູ່ບ້ານນີ້ເນາະ ໄປຮອດຕະຫຼາດເນາະ ໃຊ້ເວລາຈັກນາທີ ຈັກຊົ່ວໂມງ ເຮົາກໍສາມາດຖາມໄດ້ແບບນີ້ເນາະ 우리 마을부터 시장까지 시간이 얼마나 걸려요? 우리 마을부터 시장까지 시간이 얼마나 걸릴까요? ກໍຄືຕັ້ງແຕ່ໝູ່ບ້ານເຮົາຈົນໄປຮອດຕະຫຼາດ ໃຊ້ເວລາເທົ່າໃດນັ້ນເອງເນາະ. ເຂົາເຈົ້າກໍຈະຕອບມາວ່າ ຖ້າແບບໃຊ້ປະມານ 30 ນາທີ ກໍຈະເວົ້າໄດ້ແບບນີ້ເນາະ 30분 걸려요 ກໍເວົ້າແບບນີ້ກໍໄດ້ເນາະ ໃຊ້ເວລາ 30 ນາທີ ຫຼືວ່າ 1시간 걸려요 ກໍຄືໃຊ້ເວລາ 1 ຊົ່ວໂມງ ແບບນີ້ກໍໄດ້ ຫຼືວ່າແບບເຮົາສາມາດປ່ຽນເນາະ ປ່ຽນຄຳແບບ 30 ນາທີ 10 ນາທີ 5 ນາທີ ອີ່ຫຍັງກໍວ່າກັນໄປເນາະ ສາມາດເອົາມາໄວ້ທາງໜ້ານີ້ເນາະ ແລ້ວກໍເວົ້າເປັນນາທີ ຫຼືວ່າເວລາເນາະ ເວົ້າໄວ້ເລີຍເນາະ. ແລ້ວເວລາໄປຕະຫຼາດເນາະ ເຂົາເຈົ້າກໍຈະຖາມເຮົາອີກວ່າ ໄປເຮັດຫຍັງເນາະ ເຂົາເຈົ້າຈະຖາມເຮົາເວົ້າແນວໃດເນາະ ບາງທີແບບໄດ້ຍິນຈະໄດ້ແບບຈື່ໄດ້ເນາະ ເຂົາເຈົ້າກໍຈະຖາມວ່າ 시장에서 뭘 사요? 시장에서 뭘 사요? ກໍຄືໄປຊື້ອີ່ຫຍັງຢູ່ຕະຫຼາດນັ້ນເອງເນາະ ໄປຊື້ອີ່ຫຍັງຢູ່ຕະຫຼາດ 뭘 사요 ກໍຄືໄປຊື້ອີ່ຫຍັງນັ້ນເອງເນາະ. ແລ້ວຖ້າເຮົາເນາະ ໂຕນີ້ເນາະ ເຮົາສາມາດເລືອກໄດ້ເນາະ ຖ້າຈະໄປຊື້ແບບເຄື່ອງເນາະ ເຮົາໄປຊື້ແບບເຄື່ອງນີ້ນະ ເຄື່ອງນຸ່ງເຮົານີ້ນະ ເຮົາກໍຈະບອກວ່າ 옷, 옷은 사러 가요 ກໍຄືໄປຊື້ເຄື່ອງ ຫຼືວ່າແບບຈະໄປຊື້ໝາກໄມ້ເນາະ ເຮົາກໍບອກໄດ້ແບບນີ້ 과일은 사러 가요. 과일은 사러 가요 ກໍຄືໄປຊື້ໝາກໄມ້ ຫຼືວ່າແບບບໍ່ໄດ້ໄປຊື້ເຄື່ອງ ແຕ່ວ່າຈະໄປເຈີຄົນເນາະ ຫຼືໄປເຈີໝູ່ຄູ່ເນາະ ເຮົາກໍຈະໄປເຈີໝູ່ເນາະ ເຮົາກໍຈະເວົ້າໄດ້ແບບນີ້ 친구를 만나러 가요. 친구를 만나러 가요 ກໍຄືໄປເຈີເພື່ອນເນາະ ນັ້ນເອງເນາະ ເຮົາກໍສາມາດປ່ຽນໄດ້ເນາະ. ແລ້ວຖ້າແບບສົມມຸດວ່າເຮົາໄປຊື້ເຄື່ອງເດ ແຕ່ວ່າເຮົາບໍ່ຮູ້ວ່າເສື້ອນີ້ມັນເວົ້າແນວໃດ ແລ້ວກໍໂສ້ງນີ້ມັນເວົ້າແນວໃດເນາະ ເຮົາສາມາດເວົ້າແບບອັນນີ້ ລາຄາເທົ່າໃດ ໄດ້ເນາະ. ເຮົາຫຍັບເຄື່ອງຂຶ້ນມາແບບນີ້ ກໍບອກເຂົາເຈົ້າວ່າ ອັນນີ້ລາຄາເທົ່າໃດ ວ່າແບບນີ້. 이거 얼마예요? 이거 얼마예요? ກໍຄື ອັນນີ້ນະລາຄາເທົ່າໃດ ເພາະວ່າເຮົາບໍ່ຮູ້ຊື່ຂອງມັນເດ້ເນາະ ເຮົາກໍແບບລັດໆໄປເລີຍເນາະ. ອັນນີ້ລາຄາເທົ່າໃດ 이거 얼마예요? ແບບນີ້ເນາະ. ລາຄາຂອງມັນກໍຈະມີຫຼາກຫຼາຍເນາະ ເຂົາເຈົ້າກໍແບບ ສົມມຸດວ່າ 10,000 ວອນ 10,000 ວອນກໍຄື 10,000 ວອນເນາະ. 10,000 원이에요 ກໍຄື 10,000 ວອນ. 20,000 원이에요 ກໍຄື 20,000 ວອນນັ້ນເອງເນາະ. ກໍຄືລາຄາກໍຄືຫຼາກຫຼາຍແຮງເນາະ. ສົມມຸດວ່າເຮົາຢາກບອກວ່າແບບລົດລາຄາໃຫ້ແດ່ ເວົ້າແນວໃດເນາະ ກໍຄືວ່າແບບນີ້ 좀 깎아주세요. 좀 깎아주세요 ກໍຄືລົດລາຄາໃຫ້ແດ່. ຫຼືວ່າເຮົາຈະບອກວ່າລາຄານີ້ມັນຄືແພງເກີນໄປ ເຮົາຈະເວົ້າວ່າແນວໃດເນາະ ກໍຄືເວົ້າແບບນີ້ 너무 비싸요. 너무 비싸요 ວ່າແບບນີ້ເນາະ ກໍຄືລາຄາແພງເກີນເນາະ ລາຄາແພງຫຼາຍນັ້ນເອງເນາະ. ຖ້າເຮົາແບບລາຄາຖືກ ເຮົາຈະເວົ້າແນວໃດເນາະ ລາຄາຖືກເຮົາກໍເວົ້າແບບນີ້ 이거 엄청 싸요. 이거 엄청 싸요. ອັນນີ້ກໍຄືຖືກແຮງນັ້ນເອງເນາະ ກໍຄື 엄청 ນີ້ກໍຄືແບບມັນຖືກເກີນຫັ້ນນະ ມັນຖືກແຮງເນາະ. ເຮົາຈະໃສ່ແບບລູກຫຼິ້ນເຂົ້າໄປໜ້ອຍໜຶ່ງນັ້ນເອງເນາະ ກໍຈະປະມານນີ້ເນາະ. ຖ້າສົມມຸດເນາະ ເຂົາເຈົ້າແບບລົດໃຫ້ເນາະ ເຂົາເຈົ້າລົດໃຫ້ ເຮົາຈະເວົ້າຕອບເຂົາເຈົ້າແນວໃດນະ ກໍຄືເປັນການຂອບໃຈເຂົາເຈົ້າ ແລ້ວກໍບອກໃຫ້ເຂົາເຈົ້າແບບຂາຍໄດ້ຫຼາຍໆເດີ ແບບນີ້ເນາະ ກໍເວົ້າໄດ້ແບບນີ້ 고맙습니다. 많이 파세요. 고맙습니다. 많이 파세요. ກໍຄືຂອບໃຈ ຂາຍໃຫ້ມັນໝານເດີ ຂາຍໃຫ້ຫຼາຍໆເດີ ໃຫ້ໄດ້ຫຼາຍໆເດີ ກໍປະມານນີ້ເນາະ. ກໍຈະປະມານນີ້ເນາະ ທີ່ເອົາມາຝາກທຸກຄົນເນາະ ຫຼືວ່າແບບໃຜທີ່ຍັງແບບຂໍ້ຄວາມທີ່ແບບປະໂຫຍກທີ່ສຳຄັນທີ່ໝໍນະບໍ່ໄດ້ເອົາມານຳສະເໜີມື້ນີ້ເນາະ ຢາກຮູ້ກໍສາມາດພິມເຂົ້າມາ ຄອມເມັນເຂົ້າມາໄດ້ເນາະ ມາລົມກັນເນາະ ຈະໄດ້ຕອບໃຫ້ທຸກຄົນ ເພາະວ່າຈະເອົາອອກມາໝົດກໍຄືໜ້າຈະຄິດບໍ່ອອກຫັ້ນນະ ວ່າຕ້ອງໃຊ້ຫຍັງແດ່ນະ ແບບຈຸດປະສົງການໄປຕະຫຼາດຂອງເຮົາກໍຄືມັນແຕກຕ່າງກັນເນາະ. ສຳລັບມື້ນີ້ກໍຂໍໂຕລາໄປກ່ອນ ເອົາໄວ້ພົບກັນໃໝ່ຄລິບໜ້າ. ສະບາຍດີທຸກຄົນ 안녕.